ທັກທາຍສະບາຍດີທຸກຄົນ ພົບພໍ້ກັບຊ່ອງແມ່ຄອມຄືເກົ່າ ທາງຊ່ອງຢູທູບຄອມມີລູກຊາວນາ. ສຳລັບຄລິບນີ້ແມ່ຄອມກໍມາຮ່ວມງານບຸນພະເວດຢູ່ບ້ານສີສະຫວ່າງໃຕ້ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນ. ສຳລັບງານບຸນມື້ນີ້ກໍຮູ້ສຶກວ່າແຂກຄົນກໍຊິເບົາບາງແດ່ເນາະ ບໍ່ຫຼາຍຄືທຸກໆປີ ເພາະວ່າປີນີ້ມີເຫດສຸດວິໄສເນາະທຸກຄົນ. ຕາມແຜນກໍວ່າປີນີ້ກໍຊິມີການພົບງານ ຕາມແຜນກໍວ່າມີການພົບງານຕາມປະເພນີແຫຼະເນາະທຸກຄົນ ແຕ່ວ່າປີນີ້ ອະດີດປະທານປະເທດ ທ່ານ ຄຳໄຕ ສີພັນດອນ ເພິ່ນໄດ້ມໍລະນະກຳ ກໍເລີຍໄດ້ມີການສັ່ງຢຸດສັ່ງໂຈະ ການມ່ວນຊື່ນ ການພົບຮັນງານທຸກປະເພດເນາະທຸກຄົນ. ເຮັດບຸນປີນີ້ກໍຊິມີບັນຍາກາດແບບບໍ່ຄຶກຄື້ນປານໃດເນາະ ເພາະວ່າແຂກຄົນກະມາບໍ່ຄ່ອຍຫຼາຍເນາະ ຖ້າວ່າບໍ່ມີການພົບງານ ຖ້າວ່າບໍ່ມີການອັນນັ້ນ ບໍ່ມີການມ່ວນຊື່ນ ແຂກຄົນກະຊິບໍ່ຫຼາຍປານໃດ. ແຕ່ຈັ່ງໃດກະຕິດຕາມຮັບຊົມໄປນຳກັນທຸກຄົນວ່າ ງານບຸນມື້ນີ້ຊິມີຄົນເທົ່ານີ້ບໍ່ ຫຼືວ່າຊິມາເພີ່ມຫຼາຍເນາະ ຕອນແຫ່ບຸນພະເວດ. ຕອນນີ້ກະທາງໂຮງທານກະເປີດແລ້ວເນາະທຸກຄົນ. ໂຮງທານຫຍັງ ດຽວເຮົາໄປເບິ່ງນຳກັນ. ໃໝ່ຢູ່ໃໝ່ເດ້ນີ້ເນາະ ຜ.ອ. ໂຮງຮຽນບ້ານຫາດຈະເລີນຄຳເນາະ ເມືອງທ່າປາງທອງ ບໍ່ຄືຊິແມ່ນເນາະ ຫຼືວ່າເມືອງສົມພອນບໍ່? ອັນນີ້ ໂດຍ ເຈົ້າພາບໂຮງທານຈາກ USA ເນາະ ມີທ່ານນ້ອຍ ທ່ານສົມບູນ ແລ້ວກະແມ່ວິໄລເນາະ ທັງສາມທ່ານເພິ່ນເປັນເຈົ້າພາບໂຮງທານໄອຕິມ ໄອສະຄຣີມເນາະທຸກຄົນ. ມາເດີ ມາເດີ ດຽວເຮົາກໍຊິມາລໍຖ້າກິນ ລຽນຄິວກິນໄອຕິມເຮົາກໍໄດ້ ສາມຖັງຜູ້ໃດເນາະ ໄອຕິມເພິ່ນມື້ນີ້ກໍໄດ້. ຂອບບຸນຂອບຄຸນໄປທາງອັນເຈົ້າພາບ ເຈົ້າສັດທາໂຮງທານຫຼາຍໆເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີອາຍຸໝັ້ນຂວັນຍືນ ມາຕັ້ງໂຮງທານໃຫ້ລູກໃຫ້ຫຼານ ໃຫ້ປະຊາຊົນບ້ານສີສະຫວ່າງ ແລ້ວກະຂອບເຂດອ້ອມແອ້ມທີ່ມາຮ່ວມງານໄດ້ກິນໄດ້ຢູ່ເນາະ. ແລ້ວກໍຕິດຕາມມາອີກແລ້ວ ແກ້ວແກ່ນສັດທາດີເນາະ ກໍມີທັງພໍ່ຕີ ເນາະ ຖືວ່າອັນຄົນບໍ່ຫຼາຍ ອັນພະນັກງານເສີບເພິ່ນກະວຽກເບົາເນາະ ວຽກເບົາ ວຽກບໍ່ໜັກປານໃດມື້ນີ້. ແຕ່ເກົ່ານັ້ນ ຄັນວ່າຄົນຫຼາຍແນວ ເຂົາເຈົ້າຊິຊົນເຊັນ ຊົນເຊັນ ຊິວຸ້ນກັນບໍ່ທັນເນາະ. ອັນນີ້ເຮັດວຽກແບບສະບາຍໃຈ ສະບາຍໃຈເລີຍ. ນຳທີມໂດຍອັນສາວໂບຊາແນວເນາະທຸກຄົນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົມເດີ ພໍ່ຕີເດີ ບໍ່ຈະໄດ້ມີຄົນຢາທຸກຄົນເມືອງໄທ ສະບາຍດີກໍມີຄວາມໝັ້ນສ້າງປາດຖະໜາເອົາຫຍັງຂໍໃຫ້ໄດ້ດັ່ງເວົ້າ ສົມໃຈເຈົ້າປາດຖະໜາເດີ ພໍ່ຕີເດີ ມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນ ສາທຸ. ຜູ້ສີ່ກໍເປັນສັ້ນໆເຊັນໆແຕ່ເຮີ້ຍ. ສະນັ້ນເນາະ ທາງໄອສະຄຣີມໂຮງທານເນາະ ຕອນນີ້ເພິ່ນປ່ອຍຍິນດີຕ້ອນຮັບແລ້ວເນາະ. ຄັນຜູ້ໃດວ່າຢາກເປັນຢາກມີ ຢາກເປັນສະພານບຸນ ເປັນຊ່ວຍບຸນຊ່ວຍກຸສົນນຳກັນ ກໍມາຮັບມາເອົາເດີເນາະ. ຕອນນີ້ເພິ່ນໄດ້ແຈກໄດ້ປ່ອຍແລ້ວ ຄັນຂ້ານ້ອຍຊິເວົ້າຫຼາຍກໍຄືຊິອາຍເພິ່ນແຈກມາທັງໂຕະ. ຜູ້ຕັກກະແລັມກໍຈັກເປັນຕາຊິປວດແຂນເນາະ ຜູ້ຕັກກະແລັມເນາະ. ໂອ້ ເພື່ອຊິຈີມໄດ້ເດ້ ຕາມເບິ່ງ. ເວົ້າຫຼາຍນ້ອງອຽວກໍຊິຮ້າຍເດ້ເນາະ ອາຍໃຈຢູ່. ຕາມເບິ່ງຕາມຊົມນີ້. ໃກ້ແລ້ວແຫຼະ ໃກ້ຊິຮອດຄິວເຮົາແລ້ວແຫຼະ ໃຈເຢັນໆ. ລູກຫຼານຂີ່ລົດຈັກມາຮ້ອນໆ ລົງມາຢອດມືຢອດຕີນ ຊິງກັນເຂົ້າເປັນແຖວເປັນແຖວ. ຕອນນີ້ໃຫ້ສະກິວເພິ່ນປ່ອຍແລ້ວ ພ້ອມທີ່ຈະແຈກຈ່າຍຢາຍໃຫ້ພີ່ໃຫ້ນ້ອງເນາະ. ເອົາຕູດເຂົ້າໄປເຮີ້ຍ ແພເຮົາ. ຕັ້ງຫົວກໍໄດ້ເດີ ມັນແຕກ. ມີຫຍັງກໍຄ່ອຍແກງຄ່ອຍຕຳກັນກິນເດີ ເດີ ເດີ ແມ່ຄ້າເດີ. ໃນລະຫວ່າງທີ່ລໍນານນີ້ ຂໍສວດໆເດີທ່ານໝໍ. ປັນບຸນເປັນກຸສົນ. ລໍນານ ຂໍສວດໆເດີທາງນີ້. ຄັນເຄື່ອງສີແດງຫັ້ນນະ ໃຫ້ລູກໃຫ້ຫຼານໄປເອົາໃນໄອສະຄຣີມຫັ້ນນະ. ໂອ້ຍ ບໍ່ແມ່ນເຮົາຢູ່ຜິດໝ່ອງບໍ່ເຮີ້ຍ ແທ້ ໂຕຊິພາເຕັກຕູດລະຕູດໄດ໋. ໄດ້ຮັບໄດ້ກິນກັບຜູ້ນັ້ນກໍຖືວ່າເປັນຜູ້ມີຈິດໃຈໃຈສັດທາຊ່ວຍເຫຼືອເກື້ອກູນ. ໂອ້ຍ ວ່າຊິໄດ້ກິນໄດ້ກິນ ຂອບໃຈ ຂອບໃຈ. ເຈົ້າພາບເພິ່ນມາຈາກ USA ຜູ້ໃດເປັນມູນລະຄ່າ 300 ດອນພຸ້ນເດີ ເນາະ ກວ່າຊິມີຄົນມີເງິນບໍລິຈາກສ່ຳນີ້ ບໍ່ໄດ້ຫາໄດ້ງ່າຍເນາະ ກໍຂໍໃຫ້ເປັນບຸນເປັນກຸສົນ. ເຂົ້າໄປ ເຂົ້າໄປຕໍ່ຄິວເດີ. ເຈົ້າ ສະບາຍດີ ສະບາຍດີ. ລູກເຕົ້າເຫຼົ່າຫຼານເນາະ. ມາຮອດມາເຖິງແລ້ວ ເພິ່ນວ່າ ໂຄສົກແອເອີຍ ເພິ່ນວ່າຊອກມາຮອດໄດ້ນີ້ໄດ້ ມາບຸນມາທຳບຸນທຳກຸສົນ. ມາກັບໃຜເອື້ອຍ? ເນາະ ເວລານາທີ. ມື້ນີ້ກໍເປັນ ຕອນນີ້ກໍແຂກຄົນກຳລັງເລີ່ມທະຍອຍທະຍອຍມາເນາະ ແມ່ຄອມຄິດວ່າຄົນຊິບໍ່ຫຼາຍປານໃດ ກໍຖ້າເບິ່ງໄປອີກເນາະທຸກຄົນ ເພາະວ່າງານຍັງບໍ່ທັນໄດ້ຈົບ. ມາຮອດມາເຖິງແລ້ວກໍ ຮອບບ່າຍຂອງມື້ນີ້ມີການແຫ່ພະເວດເນາະ ສ້າງ ບຸນສ້າງກຸສົນນຳກັນ ເພິ່ນວ່າຍິນດີຕ້ອນຮັບ. ຕາມແຜນມື້ນີ້ນະວ່າມີອັນສະແດງສິລະປະຈາກນ້ອງນັກຮຽນ ແຕ່ວ່າມີເຫດພິກຜັນເນາະ ກໍເລີຍສັ່ງໂຈະອີກ ການສະແດງສິລະປະ. ລູກຊາຍກໍຫ້າງວ່າຊິມາຟ້ອນຊ້ອມຢ່າງໃຫຍ່ ບັດຮອດມື້ແລ້ວ ບັດຮອດມື້ພັດບໍ່ໄດ້ສະແດງຊ້ຳເນາະ ເພິ່ນສັ່ງເບກ ໄວ້ອາໄລ. ແລ້ວກໍມິສເຕີພໍ່ນ້ອຍເນາະ ເປັນເຈົ້າຂອງໂຮງທານ ຫຼືວ່າເປັນເຈົ້າຂອງທຶນໂຮງທານເນາະ ທີ່ມາຝາກມາໃຫ້ລູກໃຫ້ຫຼານເປັນສະພານບຸນ ຄືນ້ອງໂບຊາແນວ ແລະກະທີມງານນ້ອງດວງຕາ ພູຄຳເນາະ ຫຼາຍໆນ້ອງຫຼ້າທີ່ວ່າເອົາທຸ່ມເຫື່ອເທແຮງ ເພື່ອຊິມາແຈກຈ່າຍໃຫ້ພີ່ໃຫ້ນ້ອງເຮົາໄດ້ຮັບໄດ້ກິນນຳກັນມື້ນີ້ເນາະ ກະບໍ່ໄດ້ຊື້ໄດ້ຫາ ເພິ່ນວ່າມື້ນີ້ແຈກຟຣີສົ່ງຟຣີເນາະ ຄັນຜູ້ໃດມີຄວາມເຫຼື້ອມໃສສັດທາເປັນບຸນເປັນກຸສົນນຳກັນ ຍ່າງມາແມ່ໃຫຍ່ມາຈາກນາໂມງຄຳ ຍ່າງລົງທາງທິດໃຕ້ເດີ ໄປກິນໄອສະຄຣີມນຳລູກນຳຫຼານ ຫວານຫວານເພິ່ນມາ ແມ່ຄ້າເຊົ້າຂາຍເພິ່ນນັ່ງຢູ່ ບໍ່ໄດ້ຂາຍຂອງກໍຍ່າງມາເອົາອີກເດີ ໄອສະຄຣີມຫັ້ນ ເຈົ້າ ເຈົ້າ ເນາະ ທຸກຄົນທີ່ມາຮ່ວມໃນງານ ຂໍໃຫ້ໄດ້ກິນໄດ້ທານນຳກັນເດີ ມື້ນີ້ໃຫ້ເປັນບຸນຄ້ຳນຳຊູເນາະ. ເຮັດແນວໃດຄົນເຮົາເນາະ ບໍ່ເໜືອບໍ່ກວ່າ ບໍ່ຂາດຄວາມສາມັກຄີ ແລະເປັນທີ່ສຳເລັດຂອງຄົນເນາະ. ມະນຸດເຮົາບໍ່ມີຫຍັງຫຼາຍ ຕາຍໄປເອົາໄປນຳບໍ່ໄດ້ ມີເງິນ 100 ລ້ານ 1000 ລ້ານ ແຕ່ຄັນບໍ່ມີຄວາມຮັກຄວາມແພງ ບໍ່ແບ່ງປັນຄວາມສາມັກຄີ ບໍ່ແບ່ງປັນທຶນຮອນເນາະ ໝາກແອັບເປິ້ນ ຕາມໄປດ້ວຍນ້ຳປັນນ້ຳ. ແຂກຄົນກໍຖືວ່າເລີ່ມໜາໆຂຶ້ນມາແດ່ເນາະທຸກຄົນ ທະຍອຍທະຍອຍໜາຂຶ້ນໄປເລື້ອຍໆ. ມື້ນີ້ກໍມີທັງໄອສະຄຣີມ ງານບຸນບ້ານສີສະຫວ່າງໃຕ້ເນາະ ບຸນພະເວດບ້ານເຮົາປີສຸດທ້າຍປີນີ້. ເມື່ອກີ້ນີ້ຄາກິນງຽບໄປຫຼາຍເຕີບ. ເພິ່ນມີຄວາມເຫຼື້ອມໃສສັດທາກັບບ້ານສີສະຫວ່າງມານີ້ກໍຫຼາຍປີແລ້ວໃດ໋ ສ້າງສຸກສາລາບໍ່ໄດ້ຂາດເຂີນ ເພິ່ນກໍມາ ຜູ້ແຈກກໍກຳລັງແບບພໍດີມ່ວນນະ ສ່ຳນີ້ນະ ພໍດີມ່ວນ ບໍ່ເລັ່ງມື ແລ້ວກໍບໍ່ອັນ ແບບວ່າບໍ່ສັບສົນເກີນໄປເນາະ. ຜູກພັນ. ເອົາ ຄລິບວິດີໂອນີ້ຊິປິດໄວ້ສ່ຳນີ້ກ່ອນເນາະພີ່ນ້ອງ ພົບພໍ້ກັນອີກເດີຄລິບໜ້າ ສຳລັບຄລິບນີ້ສະບາຍດີ.